ຖ້າຢາກເກັ່ງຕ້ອງເຮັດຕາມຫົກຂໍ້ນີ້ ຄື ໜຶ່ງ ສຸ ໄດ້ມາຈາກສຸຕະ ແປວ່າການຟັງ. ກ່ອນເຮົາຈະເກັ່ງ ເຮົາຕ້ອງເປັນຄົນທີ່ຮັບຟັງຄວາມຄິດເຫັນຂອງຄົນອື່ນສາກ່ອນ, ຮັບຟັງຈາກຄົນທີ່ເກັ່ງກ່ອນ, ຮັບຟັງຄວາມຄິດເຫັນຈາກຄົນອ້ອມຂ້າງສາກ່ອນ. ເຊັ່ນຕົວຢ່າງວ່າເຮົາເປັນນັກຮຽນ, ແນ່ນອນເຮົາກໍຕ້ອງຟັງຄູບາອາຈານເວລາທີ່ເພິ່ນສິດສອນ, ເວລາທີ່ເພິ່ນອະທິບາຍບົດຮຽນເຮົາ. ຖ້າວ່າເຮົາບໍ່ຟັງຄູອາຈານ, ເຮົາບໍ່ຟັງເວລາທີ່ເພິ່ນສອນ, ແນ່ນອນເວລາເຮົາຮຽນເຮົາກໍຈະບໍ່ໄດ້, ມັນຈະເຮັດໃຫ້ເຮົາບໍ່ເຂົ້າໃຈບົດຮຽນເວລາທີ່ເພິ່ນສອນ, ເພາະວ່າເຮົາຂາດການຟັງ. ຂໍ້ທີສອງ ຈິ ຈິ ໄດ້ມາຈາກຈິດຕະ ແປວ່າການຄິດ. ຖ້າວ່າເຮົາຟັງແລ້ວ ເຮົາກໍຕ້ອງຄິດ ພິຈາລະນາ ໄຕ່ຕອງມາເບິ່ງວ່າສິ່ງທີ່ເຂົາອະທິບາຍໃຫ້ເຮົາຟັງນັ້ນ ມັນຖືກຕ້ອງຫຼືບໍ່, ມັນເໝາະສົມຫຼືບໍ່, ເຮົາກໍຕ້ອງມາຄິດແລ້ວກໍໄຕ່ຕອງ. ຂໍ້ທີສາມ ປຸ ປຸ ໄດ້ມາຈາກປຸດຊາ ແປວ່າການຖາມ. ຖ້າວ່າເຮົາຟັງ, ເຮົາຄິດ ແລະ ເຮົາມີບັນຫາໃດທີ່ວ່າບໍ່ເຂົ້າໃຈ, ເຮົາກໍຄວນທີ່ຈະໄປຖາມຄົນທີ່ມີຄວາມຮູ້, ມີຄວາມສາມາດໃນດ້ານໃດດ້ານໜຶ່ງນັ້ນ ໃຫ້ອະທິບາຍໃຫ້ເຮົາຄືນ ໃຫ້ມັນແຈ່ມແຈ້ງຂຶ້ນ ແລະ ມັນຈະເຮັດໃຫ້ຂໍ້ທີ່ວ່າຂ້ອງໃຈຂອງເຮົານັ້ນກະຈ່າງແຈ້ງ. ບາງຄົນບໍ່ກ້າທີ່ຈະຖາມ ເພາະວ່າເມື່ອຖາມແລ້ວ ມັນຈະເຮັດໃຫ້ເຮົາເປັນຄົນທີ່ໂງ່ຢູ່ໃນຫ້ອງ, ແຕ່ວ່າການຖາມໃນເທື່ອນັ້ນ ມັນອາດຈະເຮັດໃຫ້ເຮົາສະຫຼາດໄປຕະຫຼອດຊີວິດກໍເປັນໄປໄດ້. ຂໍ້ທີສີ່ ຄື ລິ ລິ ໄດ້ມາຈາກລິຂິດ ແປວ່າການຂີດການຂຽນ. ຖ້າວ່າເຮົາຟັງ, ເຮົາຄິດ, ເຮົາຖາມ ແຕ່ເຮົາບໍ່ຂີດບໍ່ຂຽນໄວ້, ແນ່ນອນມັນອາດຈະເຮັດໃຫ້ເຮົາລືມສິ່ງທີ່ເຮົາຟັງ, ສິ່ງທີ່ເຮົາຄິດ, ສິ່ງທີ່ເຮົາຖາມຄົນທີ່ຮູ້ນັ້ນ ຫຼືວ່າສິ່ງທີ່ເຮົາຖາມບັນຫາຕ່າງໆຈາກຄົນທີ່ຮູ້ ແລະ ເຂົາຕອບເຮົາ, ມັນອາດຈະເຮັດໃຫ້ເຮົາລືມ. ອັນນີ້ຄືກັນ ເພື່ອວ່າບໍ່ໃຫ້ເຮົາລືມ ກໍຄືຈົດໄວ້, ຂຽນໄວ້, ຂີດໄວ້ ສິ່ງທີ່ມັນສົນໃຈ, ສິ່ງທີ່ມັນສາມາດເອົາມານຳໃຊ້ໃນຊີວິດປະຈຳວັນຂອງເຮົາໄດ້. ຂໍ້ທີຫ້າ ຄື ວິ ວິ ໄດ້ມາຈາກວິມັງສາ ຄືການທົບທວນຄືນວ່າສິ່ງທີ່ເຮົາຟັງ, ສິ່ງທີ່ເຮົາຄິດ, ສິ່ງທີ່ເຮົາຖາມ ແລະ ກໍສິ່ງທີ່ເຮົາຂຽນນັ້ນ ມັນເປັນຈັ່ງໃດ? ຕ້ອງມາພິຈາລະນາຄືນອີກເທື່ອໜຶ່ງ ວ່າເຮົາໄດ້ຫຍັງແດ່ຈາກການຮຽນຮູ້, ຈາກການຟັງ, ຈາກການຄິດ, ຈາກການຖາມ, ຈາກການຂຽນ ໃນສີ່ຂໍ້ນັ້ນ ເຮົາໄດ້ຫຍັງແດ່? ແລ້ວເຮົາມາທົບທວນຄືນວ່າມັນຈະເປັນຈັ່ງໃດ? ເຮົາຍັງຈະຈື່ບໍ່? ຖ້າວ່າເຮົາເປັນນັກຮຽນ ກໍຄືເມື່ອຟັງ, ເມື່ອຄິດ, ເມື່ອຖາມ, ເມື່ອຂຽນແລ້ວ ກໍມາທົບທວນບົດຮຽນຄືນ, ຫາມາແກ້ບົດຝຶກຫັດຄືນ, ເຮົາຈະສາມາດແກ້ໄດ້ບໍ່? ເຮົາຈະນຳສິ່ງທີ່ຄູອາຈານນັ້ນມາຂຽນຄືນໄດ້ບໍ່? ມາອະທິບາຍຄືນໄດ້ບໍ່? ຂໍ້ທີຫົກ ພາວະນາ ໝາຍເຖິງເມື່ອເຮົາຟັງ, ເມື່ອເຮົາຖາມ, ເມື່ອເຮົາຄິດ, ເມື່ອເຮົາເຮັດຫ້າຂໍ້ນັ້ນຮຽບຮ້ອຍແລ້ວ, ເຮົາກໍຕ້ອງມາລົງມືປະຕິບັດວ່າສິ່ງທີ່ເຮົາຮຽນ, ສິ່ງທີ່ເຮົາຄິດ, ສິ່ງທີ່ເຮົາເຮັດມາທັງຫ້າຂໍ້ນັ້ນ ມັນຈະສຳເລັດຫຼືວ່າບໍ່ສຳເລັດ, ມັນຢູ່ໃນຂໍ້ສຸດທ້າຍ ຄືພາວະນາ ຄືການລົງມືປະຕິບັດ, ລົງມືເຮັດ. ເຊິ່ງຢູ່ໃນຫົກຂໍ້ນີ້ ອາຈານຈະສະຫຼຸບງ່າຍໆ ຫຼືວ່າຂ້າພະເຈົ້າຈະສະຫຼຸບງ່າຍໆ ສຸຈິ ປຸລິ ວິພາ ກໍຄືຟັງ, ຄິດ, ຖາມ, ຂຽນ, ທົບທວນຄືນ ແລະ ກໍລົງມືປະຕິບັດ. ຢູ່ໃນຫົກຂໍ້ນີ້ ມັນສາມາດເອົານຳໃຊ້ ຫຼືວ່າສາມາດເອົາໄປປັບໃຊ້ໃນການຮຽນການສອນ ຫຼືວ່າໃນການໃຊ້ຊີວິດປະຈຳວັນຂອງເຮົາໄດ້. ຫວັງວ່າວິດີໂອນີ້ຈະເປັນປະໂຫຍດ ແລະ ຈະເປັນແນວທາງໃນການສຶກສາໃຫ້ກັບນ້ອງໆ ແລະ ຫຼາຍໆຄົນ. ຂໍຂອບໃຈ.